ຜູ້ບ່າວມາແຕ່ເມືອງນອງໄດ້ນີ້ ຄິດວ່າມາຊິຈີບແກ້ວຕາ ກໍຢອກຂ້ອຍ. ຕິດຕັ້ງໂທລະທັດໃຫ້ມື້ນີ້ເນາະ. ໄດ້ໂທລະທັດ ໄດ້ໂທລະທັດ. ມາ ເອົາມາພີ້ ສະດວກສະບາຍແຮງເພິ່ນວ່າ. ນີ້ມີນ້ຳພ້ອມເນາະ ທີ່ ແດງໆ ມັນຈະ ແມ່ນຈ້າ. ສະບາຍດີ ສະບາຍດີ. ສະບາຍດີສາມສາວເນາະ ຊຸດເກົ່າຊຸດເດີມເດີມື້ນີ້ເດີ. ເອົາ ມາມື້ນີ້ພິເສດມື້ນີ້ເນາະ ມື້ກີ້ນີ້ຕື່ນເຕັ້ນ ຮັບກັບຄວາມຕື່ນເຕັ້ນໄປແລ້ວເນາະ. ຕື່ນເຕັ້ນ. ໄດ້ເຂົ້າໄດ້ນ້ຳໝົດ ແນວຢູ່ແນວກິນເນາະ. ຫິວເຂົ້າແລ້ວບໍ່? ຫິວແລ້ວ ຫິວແລ້ວ. ຫິວກໍອົດເອົາເດ້ເນາະ ອົດເອົາຈັກໜ້ອຍ ຄັນຫິວກໍໄດ້. ມີແນວມາເຊີໄພເນາະ. ເຫັນບໍ່ ຜູ້ບ່າວມາຫຍັງນະ? ຮະ? ຜູ້ບ່າວແຕ່ວ່າໃດ? ຜູ້ບ່າວມາແຕ່ເມືອງນອງໄດ້ນີ້ ຄິດວ່າມາຊິຈີບແກ້ວຕາ ກໍຢອກຂ້ອຍ. ຜູ້ບ່າວ ຮູ້ບໍ່ ຜູ້ບ່າວມາຫຍັງນະ? ບໍ່ຮູ້. ມາຫາສາມສາວໄດ້ນີ້. ມາຮັບ ມື້ນີ້ມາ ຄັນຊິວ່າແລ້ວກໍມາຮັບສາຍສາມສາວໄດ້ມື້ນີ້ໄດ໋. ສົນໃຈຢູ່ບໍ່? ຊິເສຍຫຍ້ານຳນ້ອງບໍ່? ຊິເສຍຫຍ້າໄດ້ນະ. ຜູ້ບ່າວເພິ່ນຊິມາ ຮູ້ບໍ່ມາຫຍັງ? ບໍ່ຮູ້. ຕັ້ງໃຈຟັງເດີ. ໂດຍ ໂດຍ. ມື້ນີ້ຜູ້ບ່າວເພິ່ນຊິມາສູ່ຂໍ ວ້າ ໃຜເນາະ? ອ້າວ ເລືອກເອົາເລີຍສາມຄົນນີ້ເນາະ. ພໍດີແລ້ວເນາະ ຊ່າງອຸ້ມ ຊ່າງຕາ ຊ່າງສຽງເສຍໃຈແລ້ວເນາະ. ມື້ນີ້ຊ່າງມື້ນີ້ເນາະ ນຳຕິດບ່າວຕຸກມາແຕ່ເມືອງນອງ ເພື່ອຈະມາເຮັດວຽກໃຫ້ເນາະ ສາມສາວເນາະ ນັ້ນກໍຄືຊິມາຕິດຕັ້ງໂທລະທັດໃຫ້ມື້ນີ້ເນາະ. ໄດ້ໂທລະທັດ ໄດ້ໂທລະທັດ. ເຫັນບໍ່ ໂທລະທັດຢູ່ໃສນະ? ບໍ່ເຫັນ ບໍ່ເຫັນ. ຢູ່ໃສ? ໄປ ໄປເອົາຢູ່ຫຼັງກະບະເນາະ ໂທລະທັດທີວີ ມື້ນີ້ໃຫ້ຊ່າງເພິ່ນມາຕິດຕັ້ງໃຫ້ເລີຍ. ເອົາມາ ຫິ້ວມາ ມາ ເອົາມາພີ້ ໂທລະທັດໃຫຍ່ແຮງ ໃຫຍ່ແຮງ ໃຫຍ່ແຮງ. ມາເອົາສາດມາປູຜູ້ໜຶ່ງ ເອົາສາດມາປູນີ້. ຊ່ຳຊິເບິ່ງບັດນີ້ເນາະ ຊ່ຳຊິເບິ່ງ 32 ນິ້ວ. ຍໍ ບໍ່ແມ່ນລວງມັນນັ້ນນະ ປິ່ນຫົວນະ. ມາ ເອົາມາປູ. ນີ້ຈ້ະ ມ່ວນບໍ່? ມາ ເອື້ອຍບໍ່? ເອົາ ເຈົ້າເອົາອອກມາກວດເບິ່ງດູນີ້ ມັນມີຫຍັງແດ່ນີ້ ໃຫ້ເຈົ້າກວດເບິ່ງ ມີນັອດມີຫຍັງຄົບຢູ່ບໍ່? ຕັ້ງ ອັນໃດ ດຽວກວດເບິ່ງອຸປະກອນກ່ອນ. ຕົວໃດກໍໄດ້ເບິດ. ອັນໃດ ຢູ່ບ້ານເຂົາເຈົ້າ ມີແຕ່ສີຂາວ ມີແຕ່ສີນີ້. ໂດຍ. ສີສົ້ມບໍ່ໃຊ້? ໂດຍ. ອ້າວ ເຂົາບໍ່ມັກໃຊ້ບໍ່? ບໍ່ຮູ້. ກໍນັ້ນແຫຼະ ອ້າຍຈັ່ງຊື້ສີນີ້ມາໃຫ້ ຍ້ອນເຂົາເຈົ້າວ່າ ອັນນັ້ນນະມັກແບບນີ້ ແລ້ວຈະເອົາແບບນີ້ມາໃຫ້ເນາະ. ອ້າວ ຈານສົ້ມບໍ່ໄດ້ ເພິ່ນວ່າເອົາຈານລາວເນາະ. ໂດຍ. ເອົາຕາມແຕ່ວ່າແຫຼະເນາະ ມັກໝົດບ້ານ. ນີ້ທາງຕາເວັນອອກທາງພີ້ ຕາເວັນອອກທາງພີ້. ອອກທາງພີ້. ນີ້ໂລດນີ້ ປາຍໄມ້ພີ້ທາງພີ້. ໄວ້ທາງຂ້າງນີ້ແຫຼະ ມັນຈຳເປັນ ແລ້ວກໍຕ້ອງໄວ້ທາງຂ້າງນີ້. ໂຕະກໍບໍ່ມີເນາະ. ມີບໍ່ໂຕະໄທເຈົ້າ? ຄັນມີໂຕະກໍວາງ ວາງໃສ່ໂຕະເອົາ. ບໍ່ມີໂຕະ ເອົາຜູ້ໜຶ່ງເຮັດໂຕະ. ບໍ່ມີໂຕະຊ້ຳເນາະ. ຊ່າງກໍເອົາມາແຕ່ເມືອງນອງເນາະ. ອັນນີ້ກໍສູງໂພດບໍ່? ທິດາໄດ້ຄືກັນ. ທິດາໄດ້ເນາະ. FC ອີກບໍ່ນີ້ FC ທ້ອງທິດາບໍ່? ອີຫຍັງລູກ? ຫື? ອີຫຍັງ? ນີ້ເດ້ເບິ່ງ ເພິ່ນບໍ່ຫຼັບບໍ່ນອນຕາຍແລ້ວ. ເບິ່ງໂທລະທັດບໍ່? ຫື? ອີຫຍັງມາອີງສະເພາະຢູ່ນີ້? ຫື? ໄປນອນໄປ ໄປນອນໄປ ໄປນອນໄປ. ມາເລີຍປະດັນລົງ. ນັ່ງລົງ ກະກິ ນັ່ງລົງເດີ. ກ່ອນກິ ຢ່າດອກ ບໍ່ຕ້ອງຢ່າດອກ ຕັ້ງນະ ນ້ຳມັນປັດ ຢ່າດອກປັດ. ກິ ຂຶ້ນທາງນັ້ນ ຂຶ້ນແລ້ວ. ຕາເວັນອອກ ຕາເວັນຕົກ ຫາຕາເວັນອອກ. ເບິ່ງຄັກແທ້ລູກນີ້ ຮະ. ເຮີ້ຍ ເຈາະຄືເກົ່າບໍ່? ໃນລະຫວ່າງທີ່ນັ້ນ ຄືບໍ່ເປີດຊະ ປະຕູຄືບໍ່ເປີດອອກ? ເປີດອະ ໄຟບໍ່ລຸກ. ໄຟບໍ່ລຸກບໍ່? ເປີດໄດ້ ໄຟລຸກ ໄຟລຸກ. ໄດ້ບໍ່? ເປີດລົມເຂົ້າແລ້ວມັນແຮ່ງລຸກຄັກນະ. ເປີດລົມລຸກ ຍັງອອກໄມ່ລຸກ ຍັງອອກໄມ່ເຮັດອັນນີ້. ເບິ່ງ ດັບແລ້ວ. ໂດຍ. ດັງໃສ່ຫຍັງຫັ້ນນະ? ຕ້ອງໄດ້ຜ່າໄມ້ນີ້ໃສ່ໜ້ອຍ ເຂົາດັງບໍ່ເປັນບໍ່ຈັກນະ. ຢ່າ ເອີຍ ເຂົາກໍເຄີຍດັງ ດັງຕະຫຼອດໄດ້. ອັດກໍໄດ້. ມັນຂິວເຈົ້ານະນ້ອຍເອີຍ. ອັດເອົາ ອັດແລ້ວ ມັນຍັງບໍ່ສຸກລູກ. ຢ່າລູກ ຢ່າຟ້າວມາກ່ອນລູກ. ໄປ ໄປກິນຂະໜົມນຳພໍ່ໄປ. ໄປ ມາກິນຂະໜົມໄປນີ້. ຈ້າເອີຍ. ແຊ່ແລ້ວ ແຊ່ນ້ຳແລ້ວ ເອົາໄປແຊ່. ໃຫ້ສາມສາວເພິ່ນເຮັດຢູ່ເຮັດກິນພີ່ນ້ອງ. ໂດຍ. ຫຍັງ? ຢາກກິນກໍໃຫ້ມັນສຸກກ່ອນລູກ. ຍັງບໍ່ສຸກ ຈ້າເອີຍ. ໄປມາພີ່ມາ ນີ້ມາ ໃຫ້ແມ່ເຮັດວຽກມາ ແລ້ວຈະກິນ. ເຈົ້າມາກິນຂະໜົມພີ້ມາ ພີ່ກິນຂະໜົມນຳພໍ່ປ້າປ້າພີ້. ໂອ້ຍ ມ່ວນບໍ່ພຸ້ນນະ? ມ່ວນບໍ່? ມ່ວນບໍ່? ໂອ້ ເຈັບເດ້ລູກເອີຍ. ເວົ້າ ນຸ້ມບໍ່? ບໍ່ນ້ອງເອື້ອຍນຸ້ມບໍ່? ນຸ້ມບໍ່? ນຸ້ມ. ໂອ້ ບໍ່ເຄີຍໄດ້ເນາະ. ໄປແລ້ວ. ກິນຫຍັງ? ກິນຫຍັງ? ດື້ນີ້ ຂີ້ດື້ນີ້. ໂອ້ ສະອາດສະອ້າງດີເນາະ ເຮືອນຄົວນີ້ກໍໄດ້ ເປັນລະບົບລະບຽບພີ່ນ້ອງ. ລົມພັດກໍອອກນີ້ເລີຍເນາະ ສະບາຍ. ຊິຕົ້ມຫຍັງນະ? ເຮັດຫຍັງນະ? ໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ຍັງບໍ່ທັນໄດ້ໜຶ້ງເຂົ້າບໍ່? ໜຶ້ງແລ້ວ ແຕ່ໝົດ. ໂອ້ ເຂົ້າໝົດ. ໂດຍ. ໂອ້ຍ ຖ້າເຈົ້າໜຶ້ງຫຼາຍໆໂລດ ມື້ໜ້ານັ້ນສະບາຍ ບໍ່ຊັ້ນເປືອງຖ່ານ ທ່ຽວໜຶ້ງແຕ່ເຂົ້າ. ໄວ້ອຸ່ນນັ້ນ. ອຸ່ນ ໜຶ້ງຫຼາຍໆ ໜຶ້ງແບບໃຫ້ກຸ້ມ. ສົມມຸດວ່າໜຶ້ງຕອນເຊົ້າກໍໃຫ້ມັນກຸ້ມກິນຕອນທ່ຽງ. ມັນສຸກກ່ອນລູກ ມັນສຸກກ່ອນ. ຫຼືວ່າຕອນແລງພ້ອມ ມາເທື່ອໜຶ່ງໃຫ້ກຸ້ມສາມຄາບໂລດ ກໍແຮ່ງຄັກແຫຼະ. ສະບາຍເນາະ ນ້ຳນີ້ກໍເປີດກັອກມາໂລດ. ຫາໃສ່ບໍ່ໄດ້ແລ້ວ. ໄດ້ແລ້ວ ນ້ຳນະລົ້ນແລ້ວນະ ເໝາະ. ຕ້ອງມີບ່ອນຖິ້ມຂີ້ເຫຍື້ອເດ້ ເວລາເຈົ້າເຮັດອັນນັ້ນນີ້. ຂີ້ເຫຍື້ອຢູ່ນອກບໍ່? ເອົາກະເປົາຖ່ານນັ້ນເດ້ ເຮັດບ່ອນຖິ້ມຂີ້ເຫຍື້ອ. ຄັກເນາະ ເອື້ອຍເຈົ້າອະນາໄມນີ້ ປັດກວາດ ໝໍ້ຖ້ວຍບ່ວງຈານຊາມ ຄົບໝົດພີ່ນ້ອງ. ຄົບໝົດ ໄດ້ທຸກສິ່ງທຸກຢ່າງ. ມື້ນີ້ແມ່ນິຕາຈັດໃຫ້ ໃນລະຫວ່າງທີ່ຖ້າຊ່າງເພິ່ນຕິດຕັ້ງຈານດາວທຽມໃຫ້ພີ່ນ້ອງເນາະ ຕິດຕັ້ງ. ອ້າວ ເຂົ້າໄປຫຼິ້ນຫ້ອງເອື້ອຍບໍ່ນີ້? ອັດປະຕູຫ້ອງເອື້ອຍເຂົ້າໄວ້ ອັດຕູເຂົ້າເລັວ ອັດຕູໄວ້. ໂອ້ ຫຶອີກ ວ່າໃຫ້ອັດຫ້ອງເຂົາບໍ່ອັດເດ້ ນິຕານີ້ໄດ໋. ເປີດພັດລົມບໍ່? ບໍ່ແມ່ນເລກນະ ເລກ 1 ອີກ. ປິດ ເປີດ ຢ່າເຮັດລູກ. ເອົາແລ້ວ ເຮັດໄປເອົາຕີນແລ້ວມື້ນີ້. ຢ່າລູກ ຢ່າ ບໍ່ຈົບ. ໄດ້ ຢ່າ ຢ່າຫຼິ້ນໄຟ ຢ່າຫຼິ້ນໄຟ. ໄປນອນມື້ນີ້ນະ. ຮະ ໄປໃສ? ໄປນອນບໍ່? ຕຶ້ມ ນອນເລີຍ ນອນຕຶ້ມເລີຍ. ຄົນຂີ້ດື້ເອີຍ. ຊ່າງເພິ່ນກຳລັງຕິດຕັ້ງຢູ່ພີ່ນ້ອງ ຕິດຕັ້ງຈານ. ແຖວນີ້ເຂົາມັກໃຊ້ແຕ່ຈານແບບນີ້ ກໍມັນ ເພາະວ່າມັນບໍ່ຄ່ອຍມີສັນຍານພີ່ນ້ອງເນາະ ເພາະວ່າເຮົາໃຊ້ກ້ອງຈານຊົມນີ້ ມັນຕ້ອງໄດ້ໃຊ້ໄວຟາຍ ມີໄວຟາຍເຊື່ອມ. ແຖວນີ້ມັນບໍ່ຄ່ອຍມີສັນຍານ ເພິ່ນເລີຍເອົາອັນນີ້. ໂຢ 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 ໂນ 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 ແຕກເດ້ລູກເອີຍ. ຊ່າງເພິ່ນກຳລັງຕິດຕັ້ງພີ່ນ້ອງ ກຳລັງຕິດຕັ້ງຈານດາວທຽມ. ໂຕນີ້ເຮົາຕ້ອງມີໂຕະເນາະ ໂຕະຕັ້ງກໍໄດ້ໂຕນີ້. ລຸ້ນນີ້ເຮົາໃຊ້ໂຕະຕັ້ງເອົາກໍໄດ້. ເພິ່ນກໍເດີນທາງໄດ້ຂີ່ລົດຈັກເດ້ພີ່ນ້ອງນີ້. ທີ່ຮູ້ຈັກມາແຕ່ເມືອງນອງພຸ້ນເດ້ເນາະ ຕິດຕັ້ງ 40 ກວ່າກິໂລແມັດ ໄປກັບກໍ 80 ພຸ້ນແຫຼະເນາະ ສ່ຳກັນກັບຂ້ອຍພຸ້ນແຫຼະ. ນີ້ກໍໄປຕິດຕັ້ງໃຫ້ເນາະ ຊ່າງຕິດຕັ້ງ. ອັນນີ້ຄືໂທລະທັດເນາະ ນີ້ ມັນເປັນຍີ່ຫໍ້ຊຳຊຸງພີ່ນ້ອງ ໂຕນີ້ຍີ່ຫໍ້ຊຳຊຸງ. ແຕ່ບໍ່ຕຸກນອນລົງ ນອນລົງກໍບໍ່ເປັນຫຍັງດອກ ເພາະຍັງບໍ່ໄດ້ຈັດເທື່ອ. ເອົ້າ ສຽງເດັກນ້ອຍມາແຕ່ໃສນີ້ ເຮີ ບໍ່ ເດັກນ້ອຍມາແຕ່ໃສນີ້ ຫຼິ້ນອີ່ຫຍັງນີ້ ພຸ້ນນະ. ໂອ້ ຖືກມົກຖືກໃຈເພິ່ນແລ້ວເນາະນີ້ເນາະ. ຢ່າດື້ລູກເອີຍ ຢ່າຂີ້ດື້ ຢ່າຂີ້ດື້. ຫຼິ້ນຢູ່ນີ້ເດີ ຫຼິ້ນຢູ່ນີ້ເດີ ເພິ່ນຫາຍເດີ ໄປຫຼິ້ນພຸ້ນເດີ. ບໍ່ໄປເດ້ ບໍ່ໄປ ບໍ່ໄປ ບໍ່ໄປ. ມາພີ້ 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 ນີຕາ. ອັນນີ້ເພິ່ນມາແລ້ວ ເອົ້າ ເພິ່ນຊິຈັບມື້ນີ້ ເອົາ ເອົາໄປໂລດເດີ ເດັກນ້ອຍຂີ້ດື້ນີ້ເດີ ຂີ້ດື້ນີ້ຈັບໄປໂລດ. ຫຶ ຄັກບໍ່? ອາຈູ ຄັກເນາະ. ໃຫ້ພໍ່ບໍ່? ມາໃຫ້ພໍ່ນີ້ມາ ໃຫ້ປ້າປ້າດຽວນີ້ເດີ. ໃຫ້ປ້າປ້າບໍ່? ເອົາ ເຮັດໝວກ ເຮັດໝວກ. ຈຸ້ມ ບໍ່ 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 ພໍ່ບໍ່. ຈຸ້ມ ໂອ້ ງາມອີ່ຫຼີ. ໄດ້ ແມ່ນີຕາເຮັດຫຍັງກິນ? ໂອ້ຍ ເຮັດເສສວນ. ໂອ້ ພີ່ນ້ອງ ຕົ້ມຕີນໄກ່ເນາະ ກຳລັງຊິເຮັດກິນ ແລ້ວກໍແຊ່ ຈັກເສັ້ນນີ້ຊ່າງບໍ່ຈັກ ອັນນີ້ ເສັ້ນຫຍັງ ເສສວນ. ສອງສາວໄປໃສ ລ້າງຜັກບໍ່? ສອງສາວໄປລ້າງຜັກຢູ່ທາງນອກ ສະດວກສະບາຍເນາະ. ລ້າງຜັກບໍ່? ນີ້ ກຳລັງພາກັນໄປລ້າງຜັກ. ສະດວກສະບາຍພີ່ນ້ອງເອີຍ ບ້ານນີ້ ເຮັດຢູ່ເຮັດກິນສະບາຍ ສະດວກສະບາຍແຮງເພິ່ນວ່າ. ນີ້ມີນ້ຳພ້ອມເນາະ ທີມງານຊ່າງເຫຼືອໄວ້ແຕ່ນີ້ແຫຼະ ແນວຕິດຕັ້ງເນາະ ເຮືອນຊານບ້ານຊ່ອງ. ອັນນີ້ກໍເປັນບ່ອນຕາກເຄື່ອງເພິ່ນເນາະ ບ່ອນໄວ້ເຄື່ອງ. ນີ້ຫຼັງ ໂອ້ ຄັກລະ ເພິ່ນເຮັດຮົ້ວເຮັດຫຍັງລະເດ້ພີ່ນ້ອງເອີຍ ຝັງຫຼັກຝັງຫຍັງລະ. ຢ່າອອກໄປລູກ ຢ່າອອກໄປ ເຂົ້າມາເລັວ ປັດເປົ້າ ເຂົ້າມາເລັວ ເຂົ້າມາເລັວ ເຂົ້າມາພີ້ໄວ ມາເລັວ ໃຫ້ເອື້ອຍລ້າງຜັກນັ້ນນະ. ຫຶ? ອີຫຍັງ? ກິນຮອດດອກ ສຸກກ່ອນຈັ່ງກິນລູກ ນີ້ຍັງບໍ່ທັນສຸກເທື່ອ. ມາໄວ ສຸກກ່ອນຈັ່ງກິນ. ຮະ? ປັດເຮືອນ ເອົາມາ ມາປັດ ເຮືອນໃຫ້ເອື້ອຍບໍ່? ພີ້ ມາປັດຢູ່ພີ້. ປັດຢູ່ໃສ? ຢູ່ໃສ? ເອົາປັດ ປັດ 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 ປັດເຮືອນບໍ່? ເອີ ເຮືອນເອື້ອຍງາມເນາະ ປັດເຮືອນໃຫ້ເອື້ອຍເນາະ. ເອີ ເຮືອນເອື້ອຍງາມ ປັດເຮືອນ ຖູເຮືອນບໍ່? ເອີ ປັດ ປັດ ປັດລູກ. ໂອ້ຍ ຈົບແທ້ເດ້. ລຳແພງອີ່ເພາະນີ້ຈົບແທ້ຫວາ ຄືຈົບແທ້ຫວາ. ປັດເຮືອນກໍເປັນເນາະ. ຮະ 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 ເປີດບໍ່? ເອົາ ເປີດໃຫ້ ຢ່າ ຢ່າ ຢ່າ. ນີ້ ໄດ້ແລ້ວ ໄດ້ແລ້ວ ໂອເຄ ໂອເຄ. ເອົາ ໂອ້ ລູກສາວກັນພຸ້ນ ກຳລັງຂີ້ດື້ເນາະ. ຊ່ວຍເອື້ອຍນັ້ນ ມາຊ່ວຍເອື້ອຍ ຊ່ວຍ. ມັນແມ່ນຊ່ວຍໄດ້ນັ້ນນະ ຊິສັບເອື້ອຍແລ້ວນັ້ນນະ ສັບຕີນເອື້ອຍ. ບໍ່ ຊ່ວຍເອື້ອຍຂຸດບໍ່? ນີຕາ ນີຕາຊິຊ່ວຍເອື້ອຍຂຸດບໍ່? ເອີ ພຸ້ນພີ່ນ້ອງ ເອົາລົວ ຊິຂຸດຊ່ວຍເອື້ອຍລະ. ຂຸດເອົາ ຂຸດ ເອີ ພຸ້ນນະ ເກັ່ງ ເກັ່ງ ເກັ່ງ. ເອົາ ຂຸດ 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 ເອີ ຢ່າໄປສັບຕີນພໍ່ແມ່ ຂຸດຢູ່ພຸ້ນໃກ້ໆເອື້ອຍພຸ້ນນະ ຢູ່ເທິງພຸ້ນ ເຈົ້ານັ້ນ ຢູ່ເທິງພຸ້ນ ຢູ່ເທິງປູນພຸ້ນໄປ ຫຍັບໄປເທິງປູນພຸ້ນ ພຸ້ນ ຫຍັບໄປພຸ້ນ. ເອີ ຈັ່ງໄດ້ບາດອີກ ຈັ່ງໄດ້ບາດຕີນນັ້ນນະ ຫຍັບຂຶ້ນໄປມົດນັ້ນ ມົດນັ້ນ ມົດນັ້ນ ຂຶ້ນໄປລູກ ຂຶ້ນໄປ ຂຶ້ນ. ຂຶ້ນເທິງພຸ້ນໝົດນັ້ນນະ ຈະໄດ້ບາດຕີນ. ເອົາ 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 ອ້າວ. ນີ້ກໍຊິໄດ້ໂທລະທັດເບິ່ງແລ້ວບັດນີ້ ສະບາຍແລ້ວເນາະ. ສະບາຍ ກາງຄືນມານອນເບິ່ງໜັງບັດນີ້. ສະບາຍຄົບທຸກຢ່າງເລີຍ. ຄົບແລ້ວບາດນີ້ ໂທລະທັດກໍໄດ້ແລ້ວພີ່ນ້ອງ ສະດວກສະບາຍທຸກຢ່າງ. ອັນນີ້ສາຍ ອັນນັ້ນມັນສັ້ນເນາະພີ່ນ້ອງເນາະ ເຮົາຕ້ອງໄດ້ຕອກຫຼັກຫາສັນຍານຢູ່ນີ້ ເພາະວ່າພາກຕາເວັນອອກ ອອກທາງພີ້ເນາະ. ເຮົາຊິເອົາຫຼັກແກນລອນມາໃສ່ ໂຕນີ້ມັນຫຼັກບໍ່ແກນລອນປານໃດ. ຕາຊິເອົາຫຍັງໄປໃຫ້ເອື້ອຍນະ? ເອົາໝາກ ເອົາໝາກໄປໃຫ້ເອື້ອຍບໍ່? ເອົາໃຫ້ເອື້ອຍແດ່ ເອົານຳເອື້ອຍແດ່ ເອົານຳນ້ອງແດ່ນະ. ນ້ອງເອົາໝາກໃຫ້ນະ. ຂອບໃຈເດີແມ່. ຂອບໃຈເດີ. ນ້ອງບໍ່ໄດ້ຂີ້ຖີ່ເດ້. ຍັງອີກຜູ້ໜຶ່ງເດ້. ເອົາໄປໃຫ້ໄວ້ ໄວ້ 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 ໄປ ເອົາໄປເລັວ. ໝາກຫຍັງ? ກິນໂລດ. ໝາກຫຍັງ? ເອົາ ເອົາໄປ ເອົາໄປໃຫ້ ເອົາໄປໃຫ້ເອື້ອຍເດ້ ໃຫ້ເອື້ອຍອີກເດີ. ເອົາ ເອື້ອຍວາດເອີຍ ເອົານຳນ້ອງແດ່ນັ້ນ. ໃຫ້ໄດ້ໄໝ? ບໍ່ຖືກໃຈບໍ່ໃຫ້ກິນເດີນະ. ຖືກໃຈມັນຈະໃຫ້ກິນນະ. ຂອບໃຈຄ່ະ ນິຕາ. ຍິ້ມເດີ ປົງເລີຍເນາະ. ໃຫ້ໜ່ວຍດຽວນະບໍ່? ໃຫ້ໝາກດຽວນະ. ພໍເລີຍ ພໍແລ້ວ ພໍແລ້ວບໍ່? ບາຍບາຍ. ຫຶ? ພໍແລ້ວບໍ່? ຫາເຄີຍກິນໝາກນີ້. ເຄີຍກິນບໍ່? ໂດຍ ບໍ່ເຄີຍກິນ. ກິນເທື່ອດຽວ. ກິນເທື່ອດຽວບໍ່? ໂດຍ. ອັນນີ້ກຳລັງຕຳຫຍັງນີ້? ຈັກ. ເຄື່ອງປຸງ. ແມ່ນິຕາໃຫ້ຕຳບໍ່? ໂດຍ. ໝາກຫຍັງ? ຫຶ? ໝາກຫຍັງນີ້? ອັນນີ້ໝາກຫຍັງເນາະ ລືມຊື່ລະ. ມາ ອີຫຍັງນີ້? ໝາກ. ມ່ວນບໍ່ ມາຫຼິ້ນເຮືອນເອື້ອຍ ມ່ວນບໍ່? ຮະ? ມ່ວນບໍ່? ມ່ວນບໍ່? ມ່ວນ. ມາອີກບໍ່ມື້ໜ້າ? ມາອີກບໍ່? ມາອີກ. ໄປໃຫ້ແມ່ແກະໃຫ້ໄປ. ກິນກ້ວຍບໍ່? ກິນກ້ວຍບໍ່? ແມ່ແກະໃຫ້ໄປ. ໃຫ້ສາມສາວຮຽນເຮັດໄປເນາະ ເຮັດຢູ່ເຮັດກິນແຕ່ລະຢ່າງ ອາຫານໃນເມືອງ. ນີ້ ມີຮອດດອກ ມີຮອດດອກ ລູກຊີ້ນ ລ້າງແລ້ວ ຕີນໄກ່ ນີ້ເສັ້ນເສສວນນັ້ນ ອັນນີ້ລະເອີ້ນວ່າເສສວນ. ມື້ນີ້ແມ່ນິຕາຊິລົງມືເຮັດສູ່ກິນມື້ນີ້ເນາະ. ຖ່ານເອົາໃສ່ອີກນະ ຖ່ານຄືວ່າອັນນັ້ນແທ້ ຍັງຫຼາຍຢູ່ເດ້ນີ້. ເອົາໃສ່ຫຼາຍໆ ເພາະວ່າເຮົາຊິໄດ້ອັນຕົ້ມອັນນີ້ເດ້ ຕົ້ມເສັ້ນນີ້ເດ້ ມັນຕ້ອງໄດ້ຕິດເຕັມເຕົາຢູ່ນະ. ເອົາຍໍອອກ ເອົາອັນນັ້ນມາຍໍ ເອົາອັນຜ້າຄາດມາຈັບ ຜ້າຄາດມາຈັບ ໃຫ້ແກ້ວຕາໃສ່ຖ່ານ ເຕີມຖ່ານຫຼາຍໆ ເພາະວ່າເຮົາຊິໄດ້ຕົ້ມອັນນັ້ນອີກເດ້ ຕົ້ມຕີນໄກ່ ຕົ້ມຫຍັງອີກ ມັນຕ້ອງໄດ້ຫຼາຍຂັ້ນຕອນນີ້ເນາະ. ດຽວເຮົາຊິໄດ້ກິນເດ້ພີ່ນ້ອງເອີຍ. ໂອເຄ ຕິດນັ້ນລະ. ອີຫຍັງອັນນີ້ ໂຕນ້ອຍໆນີ້ເວີຍ ຄົນນ້ອຍໆນີ້ ຄົນນ້ອຍໆນີ້ໄປໃສ? ຄົນນ້ອຍໆຂີ້ດື້ນີ້ໄປໃສ? ໂຕນ້ອຍໆນີ້ໄປໃສຫວາ? ຫຶ? ເກັບແນ່. ໂອ້ຍ ໃຫ້ພໍ່ເກັບໃຫ້ອີກ. ເອົາ ເກັບກໍເກັບ. ເອົາ ເອົາ ຂອບໃຈກ່ອນແມ່ ຂອບໃຈເດີແມ່ ຂອບໃຈເດີ. ໂອ້ຍ ບໍ່ໄດ້ ພໍ່ບໍ່ເກັບແລ້ວເດ້ບັດນີ້ນະ ເກັບເອງໂລດເດີ. ມັນມີຕັ້ງເຕະຖິ້ມອັນນີ້ ບໍ່ ບໍ່ຖືກບໍ່? ບໍ່ຖືກກໍເອົາເມືອໃຫ້ ສົ່ງໃຫ້ເຂົາຄືກັນ. ເຈັບຕີນນີ້ນະລູກ ຢ່າຢຽບຕີນ. ພໍເຈັບເດ້. ໂອເຄ ໄດ້ແລ້ວ ຈັ່ງໃດມັນຫາກຕິດດອກ. ເປີດອັນນີ້ປະຕູໄວ້ໃຫ້ມັນລົມພັດເຂົ້າມາເຢັນໆ. ໂອ້ ປາດໝາກມ່ວງ ປອກໝາກມ່ວງດູ ແກ້ວຕາ. ຍໍໄດ້ບໍ່ອັນເຕົາ ຍໍໄດ້ຈັກ ເຕົານີ້ເຕົາແຕກແລ້ວ ກໍຕົ້ມກິນບາດດຽວເລີຍ. ໄດ້ຢູ່ດອກ ຍໍ ເຂົາຊິຍໍດອກ ໄດ້ຢູ່ດອກ ໄດ້ຈັ່ງຍໍ. ອັນນີ້ຕົວນະ ໄດ້ເດ ສະຫວ່ານນະ ຢືນນຳໃຜນະ ອັນຕຸລີບໍ່? ອຳເຕີມ. ໄປ ເຂົ້າໄປເນາະ ເຂົ້າໄປ ເຂົ້າໄປ ໄປ ແມ່ໄປຢູ່ທາງໜ້າເລີຍນີ້. ເຄ. ຊິຕຳນຳຂ້ອຍບໍ່? ຫຼານສາວເພິ່ນເຮັດຢູ່ເຮັດກິນ ໂອ້ ສະອາດສະອ້າງດີ ເພິ່ນປັດ ເພິ່ນມ້ຽນ ເພິ່ນກວາດ ສະອາດຕະຫຼອດ. ສະອາດຕະຫຼອດເນາະ. ຖ້າບໍ່ສະອາດຢ້ານມົດ. ຢ້ານມົດເນາະ. ໂດຍ ມົດຫຼາຍແມ່ນບໍ່? ຢ້ານມົດຢ້ານຍຸງ. ມົດຍຸງຫຼາຍເນາະ. ໂດຍ ໃຫ້ພໍ່ວ່າປອກເປືອກອອກບໍ່? ເອີ ປອກເປືອກ ປອກເປືອກໃສ່ຈານນີ້. ເອີ ນັ້ນ ຮູ້ຈັກຄວາມ ເວລາຢາກໄປເຮັດວຽກທຳງານຢູ່ໃນມອກໃນເມືອງກໍສະບາຍ ແມ່ນບໍ່? ຢາກໄປຢູ່ບໍ່ທຳງານນະ? ຮະ? ໄປ ໄປ. ໄປບໍ່? ຫາເງິນເນາະ. ໂດຍ. ເອີ ມີເຮືອນແລ້ວກໍຕ້ອງມີເງິນເກັບແຫຼະເນາະ. ໂດຍ. ໄປຫາເປັນແມ່ບ້ານນີ້ແຫຼະ ລ້າງຖ້ວຍລ້າງບ່ວງ ແມ່ບ້ານກໍໄດ້ ຈານຊາມ. ສາມສາວກຳລັງຂະມຸກຂະມຸມເຮັດຫຍັງນໍນີ້ເນາະ? ມີຊອຍໝາກໄຂ່ບໍ່? ໂດຍ. ໂອ້ ທາງນັ້ນກຳລັງເຮັດຫຍັງ? ວາສະໜາວ່າມັກກິນແບບນີ້. ແບບໃດ? ວາສະໜາວ່າມັກກິນແຕ່ຈີນແບບນີ້. ເອີ. ຈັດໄປ. ຍັງ ຄືວ່າສະໝັກສັກເຂນລະທາງນີ້. ຫຼືວ່າຜັກບໍ່? ຜັກແດ່ບໍ່? ເອີ ຜັກກໍແມ່ນກໍຜັກເລີຍ. ຕັດແມ່ນບໍ່? ໂດຍ ເຮັດສອງແບບ. ເອົາໃສ່ໃຫ້ມັກກິນເປັນຕີນເລີຍ ຈັ່ງແຊບບໍ່? ມັກຄັນກຽວຄັນຕັດ. ເອີ ກິນແບບນັ້ນຄ່ອຍ. ເອົາ ຜູ້ມັກຕັດກໍກິນຕັດ. ເບິ່ງນະ. ເອົາໃສ່ຈານໄວ້ ອັນນັ້ນເພິ່ນໃສ່ນະ ພໍລະ. ຢູ່ຂ້າງພຸ້ນຈ້ະ. ຂົ້ວກ່ອນ ໃຫ້ມັນແດງໆ ມັນຈັ່ງ ແມ່ນຈ້າ. ຮະ? ອະໄລກໍ? ຜັກໄຟ. ຜັກໄຟໃສ່ເລີຍ ສຽບເລີຍ. ແມ່ນີຕາເຮັດຫຍັງນີ້ ແມ່ນີຕານີ້? ຕຳມ້ຽງ. ຕຳມ້ຽງ. ໄດ້ກິນມ້ຽງບໍ່ນີ້? ບໍ່ໄດ້ກ່ຽວກັບເສສວນບໍ່? ບໍ່. ໂອ້ໂຫ ພີ່ນ້ອງ ຕຳມ້ຽງ. ແມ່ນີຕາເພິ່ນຢາກກິນສົ້ມ. ເອົາມາເກືອແລ້ວຊິຕຳມ້ຽງ. ອີຫຍັງລູກ? ຮະ? ເປັນອີຫຍັງ? ເປັນອີຫຍັງ? ຢ່າໄປນັ່ງຢູ່ນີ້ເປື້ອນ ເຂົ້າໄປນັ່ງຢູ່ໃນເລັວໆ ເລັວໆ. ໄດ້ອັນດຽວນີ້ກໍພໍແລ້ວນີ້ ນີ້ອັນດຽວພໍແລ້ວ. ເອີ ເຈົ້າຈະກິນບ່ອນໃດ ບ່ອນລົມໆ ພຸ້ນ ຂ້າງໆ ພຸ້ນກໍໄດ້ ພຸ້ນ ຂ້າງພຸ້ນ. ເອີ ມັນຈັ່ງບໍ່ຄຸງ. ອ້າວ ຊ່າງເພິ່ນກໍເຮັດວຽກໄປພໍ ເອີ ວາງນັ້ນແຫຼະ. ເພິ່ນກຳລັງລອງໂທລະທີວີໃຫ້ຢູ່. ທາງນີ້ກໍກຳລັງເຮັດວຽກຊ່ວຍກັນພີ່ນ້ອງ. ລູກສາວກໍໂຫ ໂຕປ່ວນ. ຢ່າເດ້ ນີຕາ ຢ່າ ມັນຊິຖືກຕາ ຟົງໃສ່ຕາລູກ ມານີ້ ມາເລັວ ມາເລັວ. ເອົາເຜັດຟົງໃສ່ຕາລູກ ເອົາມາ. ໄປເອງ ເອົາໄປລະ. ໃສ່ເກີບນະ ໃສ່ເກີບ ເອົາໃສ່ ໃສ່ເກີບ ເກີບສາມສາວ ເກີບສາມສາວ. ເກີບໃຜນະ ເພິ່ນຖາມ. ໃສ່ໂລດ ໃສ່ໂລດ ເອື້ອຍບໍ່ຮ້າຍດອກ ໃສ່ເລີຍ ໃສ່ເລີຍ. ເຈົ້າໃສ່ໄດ້ບໍ່ລະ? ໃສ່ໄດ້ບໍ່? ໃສ່ໄດ້ບໍ່? ຮະ? ຈານໄທບໍ່? ຈານໄທ. ໄດ້ບໍ່? ບໍ່ແມ່ນຈານລາວນີ້ ມັນບໍ່ມີຊ່ອງລາວຈານ. ມີແຕ່ຊ່ອງໄທແມ່ນບໍ່? ໂອ້ ຊ່ອງໄທກໍເບິ່ງຊ່ອງໄທ. ຊ່ອງໄທກໍເບິ່ງຊ່ອງໄທ ຊ່ອງໄທກໍດີ ມັກຊ່ອງໄທ. ຄິດວ່າຈານລາວບໍ່ແມ່ນເນາະ. ໂອ້ຍ. ຖາມເຂົາກໍບໍ່ຖືກເລີຍນີ້ ໄປຕັ້ງອອກເພິ່ນກໍເປັນອອກ. ໂອ້ ຕາຍ. ໄປຕັ້ງທາງໃດບັດນີ້? ທາງຕາເວັນຕົກ ເປັນທາງຕາເວັນຕົກ. ຕາເວັນຕົກຈັ່ງຖືກບໍ່? ຄັນຊ່ອງໄທໃດ໋. ໄດ້ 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 ໄປໃຫ້ເພິ່ນໄປຈັດການໃຫ້. ປ່ຽນໃໝ່ອີກເນາະ. ກໍຜູ້ໂທລະທັດເບິ່ງສະໃຈເລີຍ. ຄັກເນາະມື້ນີ້ເນາະ. ໂດຍ. ເອີ ເອົາລອງເບິ່ງ. ໃຫຍ່ບໍ່ໂທລະທັດນີ້? ໃຫຍ່ ໃຫຍ່. ພີ່ມານັ່ງຂ້າງດຽວພີ່. ເຮືອນນ້ອງນະ ນ້ອຍໆ ຊິຕາຍແລ້ວ. ນ້ອຍໆ ຊິຕາຍແລ້ວ. ໂດຍ. ເຮືອນພໍ່ເຖົ້າໃດ໋. ໂດຍ. ນ້ອຍກວ່ານີ້ບໍ່? ນ້ອຍກວ່ານີ້ ແຕ່ເບິ່ງເບິດຄອບຄົວ. ເບິ່ງໝົດຄອບຄົວເລີຍ. ໂດຍ. ຄອບຄົວອື່ນກໍມາເບິ່ງນຳຢູ່ບໍ່? ມາເບິ່ງ ແຕ່ດຽວນີ້ເຂົາ ແມ່ຊີກໍໄດ້ແລ້ວ ເຂົາບໍ່ໄດ້ເບິ່ງແລ້ວ. ເອີ ເຂົາບໍ່ໄດ້ເບິ່ງແລ້ວເນາະ. ໂດຍ. ນີ້ເຫັນບໍ່ນີ້ ໂທລະທັດເຮືອນເອື້ອຍນີ້. ໂທລະທັດ. ເບິ່ງໂທລະທັດງາມໆນີ້. ໂທລະທັດ ໃຫຍ່ ໂທລະທັດງາມນີ້ເຫັນບໍ່? ບໍ່ເຄີຍເຫັນໃຫຍ່. ແນ່ ໄດ້ໂທລະທັດງາມ. ຍ້າຍໄປພຸ້ນໄດ້ບໍ່? ຍ້າຍເທົ່າໃດ? ໂທລະທັດບໍ່? ເອີ ເອົາຂ້າງພັດລົມ. ເອົາຂ້າງພັດລົມເນາະ ເອົາພັດລົມອອກກ່ອນ ຖອດພັດລົມ. ເອີ ເອົາໃຫ້ເພິ່ນລອງໃຫ້ກ່ອນເດ້ ມັນຈັ່ງໄດ້ເລື່ອງ. ນີຕາຢ່າເຂົ້າໃກ້ເດີລູກເດີ. ເອົາຊາຍແປງ ເອົາອອກກ່ອນໂຕນັ້ນ. ເອີ ເອົາເກັບອອກ. ດຽວໆໆ ຢ່າໄປດຶງມັນ ຢ່າໄປດຶງມັນ. ບໍ່ໄດ້ບໍ່? ອ້າຍຫອບຄວາມຊ້ຳມາແສລະນອງ ຫຼາຍປີໝົ່ນໝອງ ຈາກສາວໄທເສົ້າໃຈລຳພັນ ຖານະເປັນເຫດເຮັດໃຫ້ເຮົາຕ້ອງພາກຈາກກັນ ດ້ວຍພໍ່ແມ່ເຈົ້ານັ້ນ ບອກບໍ່ເອົາລູກເຂີຍຄົນຈົນ ມາພໍ້ຜູ້ສາວຊົນເຜົ່າຕະໂອຍ ເຈົ້າເອີ້ນຈະໂດຍ ງ່ອຍເດີ ຊື່ນໃຈເຫຼືອລົ້ນ ເທີຊື່ທິດາ ສາວຊົນເຜົ່າຕະໂອຍໜ້າມົນ ຮອຍຍິ້ມຈິ້ມໃຈອ້າຍລົ້ນ ເໝືອນນິມົນມາດຈົນລະເມີ ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ. ສາວເຊລະນອງ ບ່າວໄທສອງໃຈພັນຜູກ ຄວາມເຈັບກລາຍເປັນຄວາມສຸກ ຮັກກັນແຕ່ວັນແລກເຈີ ສາວເຜົ່າຕະໂອຍ ຊື່ທິດາ ອ້າຍຮັກເຈົ້າເດີ ຂອບໃຈຫຼາຍເດີ ຄົນດີທີ່ຮັບຮັກອ້າຍ ຂໍຝາກຊີວິດໄວ້ເຊລະນອງ ທຸກຄວາມໝົ່ນໝອງ ຝາກເທີຊ່ວຍເປັນຢາໃຈ ຂອບຄຸນຄວາມເຈັບ ທີ່ນຳພາມາພົບສາມໄວ ຈາກນີ້ທັງຊີວິດອ້າຍ ມອບໃຫ້ເຈົ້າສາວງາມຕະໂອຍ.